ກາບສະຫວັດດີ ແລະ ສະບາຍດີພີ່ນ້ອງທຸກຄົນທີ່ເຂົ້າມາເບິ່ງມາຊົມໃນຊ່ອງຢູທູບ JJ.CCH ເນາະ. ມື້ນີ້ເຮົາກະຊິໄປຕັດຜົມເນາະ, ຕັດຜົມແບບທຳມະດາມັນບໍ່ຄັກ. ນັ່ງລົດຕູ້ໄປຕັດຜົມຢູ່ລາວເນາະ, ຕອນນີ້ເຮົາຢູ່ປະເທດໄທແມ່ນບໍ່? ເຮົາຊິນັ່ງລົດຕູ້ແຕ່ລາວ ເອີຍ ບໍ່ແມ່ນແຕ່ລາວ ແຕ່ໄທໄປຫາລາວເນາະ. ນີ້ ຜົມເຮົາກໍຍາວແລ້ວເນາະ, ເຮົາກໍຊິໄປຕັດນຳຊ່າງຄົນໜຶ່ງເນາະ. ຊ່າງຄົນນັ້ນແບບຫຼາຍຄົນມັກຕັດເນາະ, ຊ່າງຄົນນີ້ດັງເນາະ. ເຮົາກໍຊິ ນີ້ ຊົງຜົມເຮົາກໍໄດ້ ນີ້ ອັນນີ້ເຮົານັ່ງຖ້າລົດເນາະ. ນີ້ເຮົາກໍແຕ່ງໂຕປະມານນີ້ ເຮົາຊິກັບບ້ານເນາະ. ນີ້ ກັບບ້ານກໍບໍ່ແມ່ນຊິເມືອຕັດຜົມຢ່າງດຽວດອກ, ຄືວ່າເຮົາກໍຊິເມືອຫຼິ້ນເມືອທ່ຽວສົງການເນາະ, ຊິກັບບ້ານສົງການ. ດຽວລົດຕູ້ກໍມາເນາະ, ດຽວເຮົານັ່ງລໍຖ້າອີກຈັກ 30 ນາທີ. ອັນນີ້ເຂົາກໍໂທຫາແລ້ວເນາະ, ປະມານອີກ 30 ນາທີເນາະ ດຽວເຂົາມາເນາະ. ເຮົາກໍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ຕອນນີ້ເຮົາກໍນັ່ງລໍ, ບາດນີ້ເຮົາກໍໄປເບິ່ງລົດຕູ້ມາຮັບເລີຍເນາະ. ໂອເຄ ເລັດໂກ ກັບໄປຕັດຜົມກັນ. ເຢ້ ເຢ້ ເຢ້. ຂຶ້ນລົດແລ້ວ ຍັງບໍ່ທັນມີໃຜຄົນເລີຍເນາະ. ສອງຄົນ ສອງຄົນ ເອົາລົດເລີຍ ສອງຄົນ. ຄົນແລກເນາະ ຄົນແລກແຫກໝານ. ອັນນີ້ເພິ່ນກໍມາຮັບຄົນທີສອງເນາະ, ລູກຄ້າຄົນທີສອງ ເຂົ້າມາກໍດົນເຕີບເພື່ອຊິເຫັນຊອຍເນາະ, ເຂົ້າມາຍາກອີ່ຫຼີ. ແລະນີ້ກໍອຸປະສັກຄືຕອນເມືອເນາະ ຕ້ອງນັ່ງລໍເປັນຊົ່ວໂມງ 2 ຊົ່ວໂມງເນາະ, ບໍ່ແມ່ນຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງ 4 ຊົ່ວໂມງພຸ້ນແຫຼະ ລໍຕົງນີ້ເພື່ອຊິໄດ້ຂຶ້ນລົດເນາະ. ລຳບາກຂະໜາດຕອນເມືອເນາະ. ຫຼາບແລ້ວເດີ ເທື່ອໜ້າຊິບໍ່ຂຶ້ນແລ້ວລົດແບບນີ້. ພາໄປຈອດຫັ້ນ ພາໄປຈອດນີ້ເນາະ, ໄປຈອດ ປ້າ ຫຼາຍໝ່ອງຂະໜາດ ວ່າຊິໄດ້ຂີ່ດີ ບໍ່ໄດ້ຂີ່ດີຊ້ຳ ວ່າຊິໄດ້ເມືອສະບາຍ ພາໄປລົງຫັ້ນລົງນີ້ເນາະ ເພື່ອຊິໄດ້ຮອດດ່ານ. ຕັດພາບມາຕອນນີ້ກໍຮອດດ່ານເປັນທີ່ຮຽບຮ້ອຍເນາະ ເພື່ອຊິຮອດ. ໂອ້ ຫຼອດລົມຫຼອດຕາຍ ເມື່ອຍ ຮ້ອນແດດ ຈອດລົດເທົ່າໃດເທື່ອເນາະ. ຕອນນີ້ເຮົາກໍຊິເຂົ້າໄປປ້ຳບັດເນາະ, ເຂົ້າໄປນີ້ເພິ່ນກໍບໍ່ໄດ້ໃຫ້ຖ່າຍຄລິບ ຖ່າຍແຕ່ສ່ຳນີ້ແຫຼະເນາະ. ເຮົາກໍຊິເບິ່ງຄລິບຕໍ່ໄປເລີຍເນາະ. ຕອນນີ້ເຮົາກໍຈ້ຳບັດຈ້ຳເບີແລ້ວ ເຮົາກໍຊິຍ່າງໄປຝັ່ງລາວເນາະ. ອັນນີ້ກໍຄືອຸໂມງທີ່ໄປຝັ່ງລາວເນາະ, ຝັ່ງລາວກັບຝັ່ງໄທ. ທາງເມືອງນັ້ນກໍທາງເຂົ້າ ເມື່ອຍຂະໜາດເນາະ ເພື່ອຊິຮອດລາວ. ປ້າ ມາຕອນນີ້ກໍຮອດຝັ່ງລາວເປັນທີ່ຮຽບຮ້ອຍນະ. ບັດນີ້ເຮົາກໍຊິເຂົ້າໄປຈ້ຳບັດຢູ່ລາວ ຢູ່ດ່ານລາວ. ປະ ເຮົາໄປເບິ່ງກັນເລີຍເນາະ. ຍ່າງເຂົ້າໄປເຂົາກໍບໍ່ໃຫ້ຖ່າຍດອກ. ຕັດພາບມາໝ່ອງນີ້ ໃຜກໍຄືຊິບໍ່ຢາກຢູ່ລະໝ່ອງນີ້ເນາະ. ໃຜກໍນັ່ງລໍ ບາງທີກໍຄົນນັ່ງລໍຖ້າຕັ້ງແຕ່ 9 ໂມງຈົນຮອດ ຕັ້ງແຕ່ 9 ໂມງເຊົ້າຈົນຮອດ 8 ໂມງແລງ. ປ້າ ເພື່ອຊິໄດ້ເມືອຖ້າຂອງເນາະຢູ່ນີ້. ເອີຍ ຂ້ອຍຫຼາບແລ້ວເດີ ເທື່ອໜ້າຂ້ອຍຊິບໍ່ມາແລ້ວນະນີ້. ສົງການປີໜ້າຂ້ອຍຊິບໍ່ມາແລ້ວເນາະ. ໃຜຊິມາກໍມານຳຂົນສົ່ງ ອັນນີ້ຂ້ອຍບໍ່ມາແລ້ວປີໜ້າ ເຊົາ ຂ້ອຍຫຼາບ. ຄິດວ່າຊິສະບາຍເນາະ ວ່າຊິເມືອສົ່ງຮອດເຮືອນຮອດຊານ ສຸດທ້າຍ ວ້າຍ ມານັ່ງລໍຢູ່ນີ້ຈົນຮອດຄ່ຳຮອດມືດພຸ້ນ ຮອດ 10 ໂມງພຸ້ນ ຮອດ 10 ໂມງກາງຄືນຮອດບ້ານ. ນີ້ກໍປະມານ 6 ໂມງ ຫຼືວ່າ 7 ໂມງນີ້ແຫຼະ ຄົນກໍຊອກເຄື່ອງຊອກຂອງເນາະ ຂອງເພື່ອຊິມາຮອດເນາະ. ໃຜກໍຊອກ ໃຜກໍຢາກເມືອເນາະ ນັ່ງຖ້າເບິດມື້ຢູ່ນີ້. ບາງຄົນຕັ້ງແຕ່ 9 ໂມງຮອດ ຄິດວ່າຊິຮອດບ້ານໄວ ສຸດທ້າຍແລ້ວບໍ່ໄດ້ຮອດບ້ານຊ້ຳ. ຄິດໄວ້ວ່າຊິໃຫ້ລູກຊາຍມາຮັບ ຕອນເຫັນໜ້າວ່າຊິເປັນຈັ່ງໃດ ສຸດທ້າຍອີ່ຫຍັງ ເມື່ອລູກຊາຍຫຼັບປິງ ຈົນນັ້ນ 4 ທຸ່ມ 5 ທຸ່ມເນາະ. ມັນບໍ່ຫຼັບບໍ ມັນນັ່ງລໍຖ້າເບິດມື້ເບິດເວັນ ຈົນມັນຫຼັບ. ຈະເບິ່ງມັນນອນນີ້ ເບິ່ງ ເຂົາເບິ່ງຄົນຂີ້ດື້ນີ້ ຖ້າວ່າຂີ້ດື້ແທ້ໆ ເອີ້ນຕິໝູ່. ເບິ່ງມັນຫຼິ້ນຂີ້ຕົມມັນນີ້ບໍ່ເຈາະ ໂອ້ ຖ່າຍ ເປັນເດັກ. ຄົນນ້ອຍໆ ອັນນີ້ນະ ເອີ້ນຕິອີກ ໂອ້ຍ ບໍ່ເກັ່ງເລີຍແທ້ ໃນໜ້າກໍ ຕົວຈິງກັບໃນຮູບມັນບໍ່ໄດ້ຄືກັນ ພໍ່ແມ່ຄົນອີ່ສັງ ຕົວຈິງ ແຂງແຮງທີມເຫັນແລ້ວ ສັງ ເອົາໄປກິນນົມບໍ່ ຈັກບາດນຳ ຕົວເມື່ອກີ້ເປັນໃດຄືບໍ່ກິນເນາະ ຮະ 15 ມັນແກງຖິ້ມໄປເບິ່ງຫຼາຍເດີ ໂອ້ ມັນຈະ ມັນໜ່ວຍ ມັນຫຍ້ຳໝົດເລີຍ ແລ້ວກະອັນນະ ເປັນອີ່ຫຼີ ມັນບໍ່ຢາກກິນ ມັນຕົວນີ້ຄືກິນຊະ ຕົວນີ້ມັນແພງເດ້ ລາລາລາ ກະດຽວກັນຫັ້ນແຫຼະ ຈະເບິ່ງຈັກໜ່ອຍຫັ້ນ ຖິ້ມດູນີ້ ນີ້ຊ່ອຍເຂົານີ້ເດີ ເບິ່ງຊິ ແລ້ວກະຖ່າຍ ໄປອັນນັ້ນ ຊື້ຊິມໃໝ່ ຄັນບໍ່ເຂົາຕັ້ງເຟສສະໂຕບໍ່ໄດ້ ມັນ ເຊື່ອມກໍບໍ່ໄດ້ນະຈະ ເຂົາບໍ່ຢາກໃຊ້ແລ້ວລະຫັດຂ້ອຍ ອີເມວເຂົາເອົາ ຊື້ກໍບໍ່ໄດ້ຊື້ໄດ້ ບໍ່ໄດ້ນັ້ນ ຄັນວ່າກັດໃຊ້ອີເມວກ່ອນ ແລ້ວຈັ່ງເອົາເຂົາລົບອອກ ວ່າຊິໄປຫາຊ່າງເຄເນາະ ສຸດທ້າຍມາຫາຊ່າງສາລີນີ້ ແມ່ນຄົນດັງຄືກັນເນາະ ຄົນດັງໃນຕິກຕັອກເດ້ ຍັງດັງ ເຫັນບໍ່ ແອັບຫຍັງວະ ຟິວເຕີ ຟິວເຕີຫຍັງວະ ຟິວເຕີເກມບໍ່ ເກມໂມບາຍ ຟິວເຕີເກມໂມບາຍ ຄົນເບິ່ງຫຼາຍປານໃດ ຄົນເບິ່ງ 200,000 ປາຍ 280,000 ໂອ້ຍ ດັງແລ້ວເນາະ ຕອນແລກວ່າຊິອັນນັ້ນ ໄປຫາຄົນດັງຢູ່ບ້ານໄຟເນາະ ບໍ່ໄດ້ໄປຊ້ຳ ມາຫາຊ່າງສາລີດີກວ່ານີ້ ຄົນຫຼາຍ FC ຫຼາຍແທ້ ຊ່າງເຄເນາະ ຊ່າງເຄ FC ຫຼາຍ ຂ້ອຍບໍ່ຫຼາຍ ຈັດໄປເຮົາ ຈັດໄປ ເນາະ ຮ້ານຊ່າງສາລີ ໄມ່ຕ້ອງພູດ ແມ່ນບໍ່? ພິກັດຮ້ານ ພິກັດຮ້ານ ຢູ່ບ້ານສະຫວັນ ສາລີໄມ່ຕ້ອງພູດ ດຽວຊິອັນນັ້ນ ປັກໝຸດໃຫ້ ປັກໝຸດຮ້ານ ມີແລ້ວບໍ່? ປັກແລ້ວບໍ່? ບໍ່ໄດ້ປັກນະ ບໍ່ເຄີຍບໍ່? ບໍ່ເຄີຍ ດຽວຊິເຮັດໃຫ້ ໂລເຄຊັນ ໂອ້ ໂລເຄຊັນບໍ່? ເຄີຍເຮັດຢູ່ບໍ່? ບໍ່ເຄີຍນະ ດຽວເຮັດໃຫ້ ນີ້ ຄົນດັງກັນໄດ໋ ລໍເບິ່ງພຸ້ນແຫຼະຈັກໜ່ອຍ ລໍເບິ່ງຜົນງານ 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 ອໍ ຜົມຈະຍາວເກີນ ນັ້ນແຫຼະ ຊິຢາກມາຕັດອັນສົງການໂດຍສະເພາະ ຕັດຊົງຕີເມຍ ເມຍປົບຢ່າງໃຫຍ່ເລີຍ ຕີເມຍ. ເອົາ ລໍເບິ່ງອີກຈັກໜ່ອຍ ນີ້ ກຳລັງຊິແລ້ວເນາະ ນີ້ ດຽວ ລົງທຶນແຕ່ໄທມາຫາລາວເນາະ ມາຕັດນຳຊ່າງສາລີ ທຳອິດວ່າຊິໄປຊ່າງເຄບໍ່ໄດ້ ຊ່າງເຄຄົນຫຼາຍໂພດເນາະ ມາຫາຊ່າງສາລີອີກ ຄົນດັງຄືກັນກໍໄດ້ ນີ້ ຄົນດັງ ດັງ ດັງຕິກຕັອກເດ້ ທຳມະດາເນາະ ຫຼໍ່ເວີຍ 20,000 ກີບ ຢູ່ໄທ 200 ເວີຍ ຈົບຄລິບໄດ້ບາດນີ້ ເອົາໄປຈົບຄລິບພຽງສ່ຳນີ້ເນາະ ນີ້ ອັນນີ້ກໍຕັດ ຕັດຜົມກ່ອນແປັບໜຶ່ງເດີ.